ສະບາຍດີຈ້າທຸກຄົນ, ມື້ນີ້ແມ່ຄ້າເອົາມອນມື້ທີສີ່ເດີ ມອນມື້ທີສີ່ໃຫ້ເບິ່ງເນາະ. ອຸ້ຍ ໂຕໃຫຍ່ຂຶ້ນຫຼາຍ, ກຳລັງແບບວ່າ ກຳລັງກິນໃບມອນເນາະ, ກຳລັງກິນໃບມອນເດີທຸກຄົນເດີ ເພາະວ່າຕອນນີ້ຫັ້ນນະ ຢາກຄ່ຳແລ້ວເນາະ, ຢາກຄ່ຳແລ້ວເດີ ເພາະວ່າແມ່ຄ້າເກືອມອນແລ້ວເນາະ, ແຕ່ວ່າລືມຖ່າຍວິດີໂອໃຫ້ເບິ່ງອັບເດດເນາະ. ມື້ນີ້ແມ່ຄ້າກໍເລີຍວ່າມາຖ່າຍກ່ອນເນາະ, ມາຖ່າຍວິດີໂອກ່ອນນອນເນາະ. ມື້ທີສີ່ເດີ ມອນຂາວເນາະ, ມອນສີຂາວ ມື້ທີສີ່ເນາະ. ອັນນີ້ແມ່ຄ້າບໍ່ໄດ້ຊູມເດ້ນີ້ນະ, ເຫັນບໍ່? ຊູມແລ້ວຈະເຫັນໂຕໃຫຍ່ເນາະ, ໂຕໃຫຍ່ແຮງເດີທຸກຄົນເດີ. ເຫັນບໍ່? ເຫັນບໍ່? ເຫັນໂຕມອນບໍ່ລູກຄ້າ? ເຫັນບໍ່? ຈຸກຈິກຈຸກຈິກ ກຳລັງກິນໃບມອນເນາະ, ກຳລັງກິນໃບມອນເດີທຸກຄົນເດີ. ເຫັນບໍ່? ໃບມອນເປັນຫູເປັນຫູເນາະທຸກຄົນເນາະ, ແລ້ວກໍມີອັນນະ ມີຂີ້ມອນພ້ອມເນາະ, ມີຂີ້ມອນ. ສັງເກດເບິ່ງ ເຫັນຂີ້ມອນບໍ່? ດຽວຊູມໃຫ້ເບິ່ງເດ້. ເຫັນບໍ່? ເມັດດຳໆ ດຳໆ ນີ້ແມ່ນຂີ້ມອນເດີທຸກຄົນເດີ. ໂຕນີ້ຈະຂີ້ມອນຈະນ້ອຍໆເນາະ, ມີຂີ້ມອນແດ່ ແລ້ວກໍມີເປັນຫູເປັນຫູ ແມ່ນໂຕມອນກິນໃບແດ່ເນາະ, ແລ້ວກໍຂີ້ແດ່ ປະປົນກັນໄປເດີ. ມອນຂາວລອບນີ້ແມ່ນແຂງແຮງດີຫຼາຍເນາະ, ແລ້ວກໍໃຫຍ່ໄວເດີທຸກຄົນເດີ, ໃຫຍ່ໄວເນາະ, ຂະໜາດໃຫຍ່ໄວເດີ. ບໍ່ ແມ່ຄ້າຈະອັບເດດໃຫ້ເບິ່ງທຸກມື້ເລີຍເນາະ. ມື້ນີ້ແມ່ຄ້າລືມຖ່າຍວິດີໂອໄດ໋, ເພາະວ່າແມ່ຄ້າຖ່າຍຄລິບນີ້ກໍຢາກປະມານ 10 ໂມງແລ້ວເນາະ, 9 ໂມງ 10 ໂມງແລ້ວ, ແຕ່ແມ່ຄ້າເກືອມອນນີ້ຕັ້ງແຕ່ຕອນ 6 ໂມງແລງແລ້ວເນາະ. ແຕ່ວ່າແມ່ຄ້າລືມຖ່າຍຄລິບ ກໍເລີຍວ່າມາຖ່າຍໃຫ້ເບິ່ງເນາະ, ເພາະແມ່ຄ້າສັນຍາວ່າຈະຖ່າຍໃຫ້ເບິ່ງທຸກມື້ເນາະ, ພັດທະນາການຂອງຕົວມອນທຸກມື້ວ່າມັນພັດທະນາການໄວປານໃດເນາະ, ໃຫຍ່ໄວປານໃດ, ຈະເລີນເຕີບໂຕໄວປານໃດເນາະ, ກິນໃບມອນເກັ່ງປານໃດເນາະ. ໂອເຄ ແມ່ຄ້າຈະບໍ່ໄດ້ອະທິບາຍຫຍັງຫຼາຍເດີ ເພາະວ່າຈະອະທິບາຍຕາມສະພາບການຂອງແຕ່ລະມື້ເນາະ. ມອນມື້ທີສີ່ຂອງພວກເຮົາຍັງກິນເກັ່ງຢູ່ເນາະ, ຍັງບໍ່ທັນນອນເທື່ອເດີລູກຄ້າ. ມອນຍັງບໍ່ທັນນອນເທື່ອເນາະ, ມອນເກີດໃໝ່ຍັງບໍ່ທັນນອນເທື່ອເນາະ, ເພາະວ່າການນອນຂອງມອນແຕ່ລະຊະນິດອາດຈະຕ່າງກັນເດີ ວ່າຈັກມື້ຈັກມື້ລະນອນຫັ້ນນະ. ໃນຄວາມເປັນຈິງແລ້ວ ມັນຈະແລ້ວແຕ່ເນາະ, ແລ້ວແຕ່ເນາະ. ມອນບາງປະເພດກະ 1 ອາທິດກະນອນແລ້ວເນາະ, ບາງປະເພດກະອາທິດປາຍ, ບາງປະເພດກະ 2 ອາທິດເດີ. ມັນແລ້ວແຕ່ພັນຂອງມອນເນາະ, ແລ້ວແຕ່ພັນ, ແລ້ວແຕ່ການຈະເລີນເຕີບໂຕ ແລະ ກະແລ້ວແຕ່ສະພາບອາກາດ, ສະພາບແວດລ້ອມເດີທຸກຄົນເດີ. ມັນຈະບໍ່ມີກົດເກນຕາຍຕົວເນາະ. ເຮົາເປັນຄົນລ້ຽງ ເຮົາຕ້ອງສັງເກດເບິ່ງເອົາເນາະວ່າ ມອນເຮົາເປັນຈັ່ງໃດແລ້ວເນາະ, ແຂງແຮງຢູ່ບໍ່ເນາະ, ກິນມອນເກັ່ງບໍ່, ມີສັດມາລົບກວນບໍ່ເນາະ. ສັດລົບກວນກະພື້ນຖານກະຈະແມ່ນໂຕມົດເນາະ, ໂຕມົດເອີຍ ແມງໄມ້ເອີຍເນາະ. ຄັນຖ້າວ່າໃຜບໍ່ໄດ້ເຮັດຫ້ອງແຊອັນລ້ຽງເປີດ ກໍຕ້ອງງ່ອມໄວ້ດີໆເນາະ. ບາງທີກໍມີຕໍ່ເອີຍ ແຕນເອີຍ ມາດຽດເນາະ, ເຮັດໃຫ້ມອນເຮົາຕາຍໄດ້ເດີທຸກຄົນເດີ. ສະນັ້ນເລື່ອງຄວາມສະອາດເນາະ ຈະຕ້ອງມາກ່ອນໝູ່ເລີຍເນາະ, ເລື່ອງຄວາມສະອາດມາກ່ອນໝູ່ເລີຍເດີທຸກຄົນເດີ. ສະອາດ ປອດໄພ ປອດຈາກສານພິດເນາະ, ປອດຈາກສານພິດ. ໂດຍສະເພາະແມ່ຄ້າລ້ຽງຢູ່ໃນເມືອງນີ້ນະ ແຮງມີຄວາມສ່ຽງຫຼາຍເນາະ, ເພາະວ່າບາງທີຂ້າງເຮືອນເຂົາເຈົ້າອາດຈະສີດສະເປມື້ໃດແມ່ຄ້າກໍບໍ່ຮູ້ເນາະ, ເພາະວ່າຊ່ວງນີ້ມັນລະດູຝົນແມ່ນບໍ່? ບາງທີເຂົາເຈົ້າຂ້າມົດຂ້າມະແລງຊີ້ບໍ່ຮູ້ນະ, ມອນເຮົາອາດຈະຕາຍໄດ້ເດີ. ສະນັ້ນແມ່ຄ້າລ້ຽງຢູ່ໃນເຮືອນກໍໄດ້ປົກປິດຢ່າງດີໄດ໋ລູກຄ້າ, ປົກປິດຢ່າງດີເລີຍເນາະລູກຄ້າເນາະ. ໂອເຄ ມາທັກທາຍໃຫ້ຫາຍຄິດເຖິງເດີລູກຄ້າເດີ. ແມ່ຄ້າຈະໄປນອນແລ້ວເນາະ, ແມ່ຄ້າຈະໄປນອນແລ້ວເດີ. ເດ້ ຂະໜາດປົກກະຕິກໍປະມານສ່ຳນີ້ເນາະ, ແຕ່ຖືວ່າໃຫຍ່ຫຼາຍເນາະ. ເບິ່ງໂດຍຕາເປົ່ານີ້ແບບວ່າໃຫຍ່ ພັດທະນາການໄວອີ່ຫຼີເນາະ. ແລ້ວກໍແຂງແຮງເດີ ໝໍນີ້ຍັງແຂງແຮງດີຫຼາຍເນາະທຸກຄົນເນາະ. ໂອເຄ ແມ່ຄ້າໄປລະເດີ ມື້ທີສີ່ເນາະລູກຄ້າເນາະ. ດຽວມື້ທີຫ້າຖ້າເບິ່ງນຳກັນເນາະ ວ່າມອນເຮົາຈະແຂງແຮງສົມບູນຄືເກົ່າບໍ່ເນາະທຸກຄົນເນາະ. ບາຍບາຍເດີ. ຖ້າວ່າໝູ່ເພື່ອນຜູ້ໃດເນາະ ສົນໃຈຢາກລ້ຽງມອນເນາະ ຢາກປູກມອນລ້ຽງມອນ ເຮົາກໍສາມາດມາແບ່ງເອົາພັນໄປໄດ້ເນາະ. ຄັນເຮົາມີ ເຮົາກໍແບ່ງໃຫ້ເນາະ ຫຼືວ່າຜູ້ໃດລ້ຽງບໍ່ເປັນ ຢາກສຶກສາ ຢາກຮຽນ ເຮົາກໍຍິນດີສອນ ແລ້ວກໍໃຫ້ຄຳປຶກສາເນາະ ຮຽນຮູ້ໄປນຳກັນເນາະ. ແມ່ຄ້າກໍຮຽນຮູ້ໄປພ້ອມກັນກັບທຸກຄົນເລີຍເດີ ທຸກຄົນເດີ. ມີຫຍັງກະລົມກັນເນາະ ລູກຄ້າເນາະ ຮັກແພງເດີ. ລ້ຽງມອນໃຫ້ມັນໄດ້ຫຼາຍໆເນາະ ຊ່ວງໜ້າຝົນນີ້ໃບມອນຫຼາຍເນາະ ໃບມອນຫຼາຍ ໃບມອນງາມເນາະ. ແຕ່ວ່າທຸກຄັ້ງທີ່ເອົາໃບມອນມາເກືອ ຈະຕ້ອງເຊັດໃຫ້ແຫ້ງເດີ ຖ້າມັນມີຖືກນ້ຳຝົນເນາະ ຕ້ອງເຊັດໃບມອນໃຫ້ແຫ້ງເນາະ ມອນເຮົາຈຶ່ງແຂງແຮງ ບໍ່ຕິດເຊື້ອໂລກເດີ. ໂອເຄ ບາຍບາຍເນາະ ລາແລ້ວລາອີກ ລາເລື້ອຍໆໄປເນາະ ລາສາມເທື່ອແລ້ວຍັງຢູ່ຄືເກົ່າເນາະ. ບາຍບາຍທຸກຄົນ ໄປລະເດີ.